ເຈົ້າ ສະບາຍດີ ເລື່ອງເລົ່າຈາກເມືອງຊຽງຕອນທີ 2 ເນາະ. ຂະນະນີ້ກໍເປັນວັນທີ 5 ຕອນເຊົ້າເນາະ ເວລາ 6 ໂມງເຄິ່ງເນາະ. ທີມງານກໍໄດ້ພັກຢູ່ທີ່ໂຮງແຮມຊຽງຂວາງ ຊຽງຂວາງວິວເນາະ ໃນຕອນເຊົ້າໃນມື້ນັ້ນ ຖືວ່າຟ້າສົດໃສ ແລະ ມືດຄຶ້ມໜ້ອຍໜຶ່ງ ອາກາດເຢັນປະມານ 16 ອົງສາ. ທີມງານພວກຂ້າພະເຈົ້າໄດ້ຂຶ້ນໄປເບິ່ງຊຽງຂວາງວິວເນາະ ເຊິ່ງໄປເບິ່ງຢູ່ຈຸດສູງສຸດເນາະ ແລະ ຫຼັງຈາກເບິ່ງຢູ່ຊຽງຂວາງວິວແລ້ວ ແລ້ວກໍອອກເດີນທາງຕໍ່ໄປຫາຈຸດຊົມວິວຂອງໄຫຫີນເນາະ ໃຊ້ເວລາປະມານ 10 ນາທີເນາະ 16 ກິໂລແມັດ. ຫຼັງຈາກຊື້ປີ້ແລ້ວ ພວກຂ້າພະເຈົ້າກໍໄດ້ຂີ່ລົດໄປຮອດບ່ອນຈຸດທີ່ຈະເຂົ້າໄປເບິ່ງໄຫຫີນເນາະ. ບ່ອນຈຸດເຂົ້າໄປຊົມໄຫຫີນນີ້ກໍຊິມີປ້າຍສຳລັບບອກເຖິງເຂດມີວັດຖຸລະເບີດເນາະ. ທີມງານກໍໄດ້ພາກັນຍ່າງເຂົ້າໄປເບິ່ງເນາະ. ຮອດນີ້ເວລາ 9 ໂມງ 45 ນາທີ ແຕ່ເຫັນວ່າອາກາດຈະແດດແດ່ເນາະຕອນມື້ໄປ ແຕ່ວ່າເນື່ອງຈາກຢູ່ເຂດນັ້ນມັນລົມເຢັນດີ ກໍເລີຍບໍ່ຄ່ອຍໄດ້ຮ້ອນປານໃດ. ທີມງານມານຳກັນທັງໝົດແປດຄົນເນາະ ພວກເຮົາກໍເລີ່ມຍ່າງຂຶ້ນໄປເບິ່ງໄຫຫີນໜຶ່ງເນາະ ເຊິ່ງເປັນແຫຼ່ງມໍລະດົກໂລກຂອງ ສປປ ລາວ ອັນທີ 3 ທີ່ໄດ້ຮັບການຂຶ້ນທະບຽນເປັນມໍລະດົກໂລກໃນປີ 2019. ພວກເຮົາກະໄດ້ມາເບິ່ງໄຫຫີນເນາະ ເຊິ່ງຢູ່ບ່ອນນີ້ມີຂໍ້ມູນວ່າປະມານ 330 ໄຫເນາະ ບາງອັນກະແຕກ ບາງອັນກະຍັງສົມບູນຢູ່. ໄຫທີ່ໃຫຍ່ສຸດທີ່ເຫັນຢູ່ຕາມຂ່າວຕ່າງໆ ແມ່ນຢູ່ບ່ອນສູງໆນີ້ລະເນາະ ຂະໜາດສູງປະມານ 2 ແມັດ ຫຼື ກວ້າງປະມານແມັດ 50 ເນາະ. ພວກເຮົາກະຍ່າງເລາະເບິ່ງຊົມວິວໄຫຫີນດ້ວຍຄວາມອີ່ມເອີບໃຈ ແລ້ວກະຍ່າງເລາະລົງໄປເບິ່ງໄຫຫີນໂຕຢູ່ລຸ່ມໆໃນຖັດໆໄປຫັ້ນເນາະ. ເຈົ້າ ສະເພາະທາງລົງໄປ ພວກເຮົາກໍຈະເຫັນຂຸມລະເບີດບອມບີ້ ຕັ້ງແຕ່ສະໄໝປີ 64 ພຸ້ນເນາະ ທີ່ມີຢູ່ປະມານສີ່ຂຸມເນາະ ກວ້າງປະມານ 5 ແມັດ ຫຼື ເລິກປະມານ 3 ແມັດເນາະ. ໃນເມື່ອກ່ອນກໍຈະເລິກກວ່ານີ້ ແຕ່ເນື່ອງຈາກສົງຄາມຜ່ານມາປະມານ 40-50 ປີແລ້ວ ມັນຈຶ່ງເລີ່ມຖົມຕື້ນຂຶ້ນໄປ ຕື້ນຂຶ້ນໄປເນາະ. ຢູ່ຈຸດທີ 2 ເປັນທົ່ງພຽງໜ້ອຍໜຶ່ງ ເຊິ່ງກໍຕ່ຳກວ່າຢູ່ຈຸດທີ 1 ແຕ່ວ່າໄຫຫີນກໍຫຼາຍ ແລ້ວກໍຍັງສົມບູນແບບຢູ່ ກໍມີໂຕທີ່ແຕກແດ່ ແລະ ກໍມີເນາະ. ຖືວ່າພວກເຮົາໄດ້ເລາະຊົມເບິ່ງດ້ວຍຄວາມມ່ວນ ແລະ ດ້ວຍຄວາມປະທັບໃຈ ດ້ວຍຄວາມຕື່ນເຕັ້ນ ແລະກະເລາະຖ່າຍຮູບຢູ່ຕາມຈຸດຕ່າງໆທີ່ເປັນທົ່ງໄຫເນາະ ຫຼື ທົ່ງສຳລັບວາງໄຫຢູ່ແຖວນີ້ເນາະ. ເຈົ້າ ຫຼັງຈາກທີ່ພວກເຮົາເບິ່ງເລາະສຸດຢູ່ເຂດນີ້ແລ້ວ ພວກເຮົາກະໄດ້ຍ່າງເລາະໄປເບິ່ງອີກຈຸດໜຶ່ງ ເຊິ່ງເຂົາເອີ້ນວ່າເປັນຖ້ຳເນາະ ນະ ເປັນຖ້ຳ. ກ່ອນຈະຮອດຈຸດຖ້ຳ ເຮົາກໍຈະເຫັນຂຸມບອມບີ້ນີ້ແຫຼະ ຫຼາຍຂຸມເນາະ ປະມານສີ່ຂຸມ. ຢູ່ຖ້ຳແຫ່ງນີ້ຖືວ່າເປັນ ຕາມຂໍ້ມູນແມ່ນບ່ອນເຜົາໄຫ ແລະກະບ່ອນຫຼໍ່ໄຫ ເຜົາໄຫເນາະ. ຖ້າທຽບໃສ່ກັບຂໍ້ມູນແຕ່ເກົ່າທີ່ຂ້າພະເຈົ້າຍັງນ້ອຍເຄີຍເຮັດເຕົາຮ້າງຫັ້ນ ມັນຈະມີບ່ອນດັງໄຟຢູ່ລຸ່ມ ແລະກະຈະມີແປວໄຟອອກຢູ່ທາງເທິງເນາະ. ພວກເຮົາຈະເຫັນວ່າອັນນີ້ເປັນບ່ອນປັ້ນໄຫ ແລະກະເຜົາໄຫຂອງຄົນບູຮານໃນລະບອບເກົ່າເນາະ. ໄຫຫີນຕາມຂໍ້ມູນຂອງນັກຊ່ຽວຊານຕ່າງປະເທດ, ນັກບູຮານນະຄະດີໄດ້ສຳຫຼວດໃນປີ 1930 ອັນບອກວ່າໄຫຫີນດັ່ງກ່າວນີ້ແມ່ນເຮັດຂຶ້ນມາເພື່ອບັນຈຸກະດູກຂອງຄົນບູຮານເນາະ. ເຫດຜົນເຖິງມີຫຼັກຖານອ້າງອີງວ່າມີກະດູກຄົນ ແລະກະເຄື່ອງປະດັບຕ່າງໆທີ່ປະໄວ້ຢູ່ໃນໄຫ. ສະນັ້ນແລ້ວເພິ່ນຈຶ່ງໃຫ້ຂໍ້ມູນວ່າໄຫຫີນດັ່ງກ່າວນີ້ເປັນໄຫສຳລັບບັນຈຸກະດູກຂອງຄົນບູຮານເນາະ ເຊິ່ງກ່ອນປີ ຄ.ສ. 500 ຫາ 800 ປີເນາະ. ພາຍຫຼັງສຳເລັດແລ້ວ ພວກເຮົາກໍຍ່າງອອກມາພັກຜ່ອນໜ້ອຍໜຶ່ງ ແລ້ວກໍຂີ່ລົດອອກມາຫາຂຶ້ນລົດ ເພື່ອທີ່ຈະໄປຕໍ່ວັດສິນໄຊວະນາລາມ ຫຼືວ່າວັດໄຫຫີນວະນາລາມເນາະ ເຊິ່ງຕັ້ງຢູ່ສູງເຕີບເນາະ. ພວກເຮົາຈະແນມເຫັນຕັ້ງແຕ່ຈຸດໄຫຫີນເປັນຕົ້ນໄປເນາະ. ຂຶ້ນມາຮອດວັດໄຫຫີນວະນາລາມນີ້ ພວກເຮົາກໍຈະເຫັນ ແນມເຫັນວິວຂອງເທດສະບານແຂວງເນາະ ແລະ ຢູ່ເບື້ອງຂວາພວກເຮົາກໍຈະເຫັນວ່າເປັນເດີ່ນຍົນຂອງແຂວງເນາະ. ເຫັນວິວຂອງແຂວງຊຽງຂວາງ ໂດຍສະເພາະເດີ່ນຍົນນີ້ເນາະ. ແຕ່ເຮົາມາເບິ່ງຢູ່ຈຸດນີ້ແລ້ວ ກໍຖືວ່າໄດ້ພັກຜ່ອນຢູ່ຫໍຊົມວິວຂອງວັດໄຫຫີນວະນາລາມນີ້ເນາະ. ຖືວ່າພາກເຊົ້າຂອງການໄປທ່ຽວຊົມເມືອງຊຽງໃນມື້ທີ 2 ຄືວັນທີ 5 ແມ່ນສິ້ນສຸດຢູ່ວັດ